ທ່ານນາຍົກລັດຖະມົນຕີໄດ້ພົບປະໂອ້ລົມການນຳ ແລະ ພະນັກງານຫຼັກແຫຼ່ງຂອງແຂວງຫຼວງນ້ຳທາ, ໂດຍໄດ້ເນັ້ນໜັກໃຫ້ຄະນະພັກຄະນະນຳແຕ່ລະຂັ້ນເອົາໃຈໃສ່ ເປັນຕົ້ນແມ່ນການຈັດຕັ້ງປະຕິບັດວຽກງານ ປກຊ ປກສ ຮັບປະກັນສະຖຽນລະພາບທາງດ້ານການເມືອງ. ສ່ວນບັນຫາພົ້ນເດັ່ນໃນປັດຈຸບັນແມ່ນໃຫ້ສຸມໃສ່ແກ້ໄຂບັນຫາສະແກມເມີ, ການຫຼອກລວງທາງອອນລາຍ, ບັນຫາຢາເສບຕິດ, ການເກັບກູ້ອາວຸດເສິກ. ໃນວັນທີ 18 ສິງຫາ 2026, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ພົບປະໂອ້ລົມກັບການນຳ ແລະ ພະນັກງານຫຼັກແຫຼ່ງຂອງແຂວງຫຼວງນ້ຳທາ, ໂດຍມີເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ບັນດາພະນັກງານຫຼັກແຫຼ່ງເຂົ້າຮ່ວມ. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ເລຂາພັກແຂວງ, ປະທານສະພາປະຊາຊົນແຂວງຫຼວງນ້ຳທາ ໄດ້ລາຍງານກ່ຽວກັບສະພາບການຈັດຕັ້ງປະຕິບັດວຽກງານຮອບດ້ານຂອງແຂວງ, ເຫັນໄດ້ວ່າທົ່ວແຂວງຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ເສດຖະກິດຂະຫຍາຍຕົວຖືກທິດ ແລະ ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ. ໃນໄລຍະ 6 ເດືອນຕົ້ນປີ 2026 ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 2,210 ຕື້ກວ່າກີບ, ເທົ່າກັບ 58.42 ສ່ວນຮ້ອຍຂອງແຜນການປີ. ໃນນີ້ ລາຍຮັບຮູດສູນກາງປະຕິບັດໄດ້ 2,057 ຕື້ກວ່າກີບ, ເທົ່າກັບ 59.46 ສ່ວນຮ້ອຍ, ລາຍຮັບຮູດທ້ອງຖິ່ນປະຕິບັດໄດ້ 152 ຕື້ກວ່າກີບ, ເທົ່າກັບ 47.26 ສ່ວນຮ້ອຍ, ປະຕິບັດລາຍຈ່າຍໄດ້ 220 ຕື້ກວ່າກີບ, ເທົ່າກັບ 26.24 ສ່ວນຮ້ອຍຂອງແຜນປີ. ເອົາໃຈໃສ່ຊຸກຍູ້ສົ່ງເສີມການປູກເຂົ້ານາແຊງ, ນາປີ ແລະ ຜະລິດພືດສະບຽງອາຫານ, ສົ່ງເສີມການຜະລິດກະສິກຳເປັນສິນຄ້າ. ເດັ່ນກວ່າໝູ່ກໍແມ່ນຂະບວນການປູກອ້ອຍຢູ່ເມືອງສິງ ແລະ ເມືອງລອງ ໄດ້ມີຜົນຜະລິດ 990,000 ກວ່າໂຕນ ແລະ ເກັບກູ້ນ້ຳຢາງພາລາໄດ້ 77,400 ກວ່າໂຕນ. ວຽກງານອຸດສາຫະກຳ ແລະ ການຄ້າກໍໄດ້ມີການຂະຫຍາຍຕົວ. ພື້ນຖານໂຄງລ່າງໄດ້ຮັບການປົກປັກຮັກສາ, ກໍ່ສ້າງ ແລະ ສ້ອມແປງ ໄປຄຽງຄູ່ກັບການພັດທະນາທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ໄດ້ເອົາໃຈໃສ່ປັບປຸງຄຸນນະພາບຂອງການສຶກສາ ແລະ ການບໍລິການດ້ານສາທາລະນະສຸກໃຫ້ດີຂຶ້ນກວ່າເກົ່າ. ໃນໂອກາດນີ້, ທ່ານນາຍົກລັດຖະມົນຕີກໍໄດ້ໂອ້ລົມ, ໂດຍໄດ້ເນັ້ນໜັກໃຫ້ທາງຄະນະພັກຄະນະນຳແຕ່ລະຂັ້ນເອົາໃຈໃສ່ຕື່ມບາງດ້ານ, ເປັນຕົ້ນ ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານ ປກຊ ປກສ ຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໄດ້ຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ບັນຫາພົ້ນເດັ່ນໃນປັດຈຸບັນແມ່ນສຸມໃສ່ແກ້ໄຂບັນຫາສະແກມເມີ, ການຫຼອກລວງທາງອອນລາຍ, ບັນຫາຢາເສບຕິດ, ການເກັບກູ້ອາວຸດເສິກ. ພ້ອມກັນນັ້ນກໍໃຫ້ເອົາໃຈໃສ່ຫັນກຳລັງລົງກໍ່ສ້າງຮາກຖານການເມືອງ, ສືບຕໍ່ໃນການສຸມໃສ່ປະກອບສ່ວນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເປັນຕົ້ນ ການຈັດຕັ້ງຜັນຂະຫຍາຍມະຕິ 04/ກມສພ ແລະ ມະຕິ 02/ລບ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໃຫ້ເປັນແຜນງານອັນລະອຽດ, ສຸມໃສ່ໃນການຫັນເປັນທັນສະໄໝໃນການຈັດເກັບລາຍຮັບຈາກຖານທີ່ມີຢູ່ແລ້ວໃຫ້ຄົບຖ້ວນ, ພ້ອມທັງເອົາໃຈໃສ່ຂະຫຍາຍຖານລາຍຮັບໃໝ່ໃຫ້ມີຄວາມໝັ້ນຄົງ, ຍົກສູງປະສິດທິພາບ ແລະ ປະສິດທິຜົນຂອງການລົງທຶນ, ຄຸ້ມຄອງການຂຸດຄົ້ນແຮ່ທາດຕາມຄຳສັ່ງສະບັບເລກທີ 06/ນຍ ແລະ ຄຳສັ່ງສະບັບເລກທີ 46/ນຍ ໃຫ້ມີການກວດກາ ແລະ ມີມາດຕະການຢ່າງເດັດຂາດ, ປັບປຸງຄຸນນະພາບການຮຽນການສອນທຸກຂັ້ນທຸກສາຍໃຫ້ໄດ້ດີ, ແກ້ໄຂການປະລະການຮຽນ, ພ້ອມທັງເຝົ້າລະວັງພະຍາດທີ່ເກີດຂຶ້ນຕາມລະດູການ, ສົ່ງເສີມການຝຶກອົບຮົມວິຊາຊີບ, ພັດທະນາສີມືແຮງງານ, ຄຸ້ມຄອງແຮງງານຕ່າງດ້າວໃຫ້ເຂົ້າສູ່ລະບົບ. ຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ມອບເງິນ ແລະ ເຄື່ອງຊ່ວຍເຫຼືອໄພພິບັດນ້ຳຖ້ວມໃຫ້ກັບທາງແຂວງຫຼວງນ້ຳທາຈຳນວນໜຶ່ງຕື່ມອີກ.